ບ່າວຕູນຍັງຊິບໍ່ຟ້າວເຂົ້າດອກພີ່ນ້ອງ ຢ້ານວ່າເພິ່ນອາຍ. ເຫັນແລ້ວ ຍິ້ມເປີຍໆເດ້ເພິ່ນວ່າ. ເອົາ ກໍຖືວ່າໄຮ່ຢູ່ທາງເທິງນີ້ກໍແລ້ວເປັນທີ່ຮຽບຮ້ອຍເນາະ. ຖືວ່າໄດ້ຫຼາຍໄຮ່ເຕີບເດ້ພີ່ນ້ອງ. ມາ ບ່າວຕູນພາພີ່ພານ້ອງມາອອກໄຮ່ອອກນາອີກຄັ້ງໜຶ່ງເດີພີ່ນ້ອງເດີ. ເອົາ ຂໍໂທດຂໍອະໄພນຳຫຼາຍໆ ສຽງກໍບໍ່ຄ່ອຍຊັດເຈນປານໃດພີ່ນ້ອງເອີຍ. ທາງບ່າວຕູນກໍໄດ້ເນາະ ບໍ່ຄ່ອຍສຳບາຍ ເນື່ອງຈາກເປັນຫວັດ ອາກາດມັນແປປວນເນາະ ກໍເລີຍປັບສະພາບນຳບໍ່ທັນ. ທາງບ່າວຕູນກໍໄດ້ ຂໍໂທດຂໍອະໄພນຳຫຼາຍໆ ສຽງບໍ່ແຈ້ງບໍ່ຮຸ່ງເນາະ. ເອົາ ກ່ອນອື່ນພີ່ນ້ອງ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງເດີ. ສຳບາຍດີກັນເບິດທຸກຜູ້ທຸກຄົນ ພົບເຈີກັນໃນຄລິບນີ້ເນາະ. ໜ້າຊິແລ້ວແຫຼະມື້ນີ້ພີ່ນ້ອງເອີຍ. ດຽວພາພີ່ພານ້ອງໄປເບິ່ງກ່ອນ. ເມື່ອຍແລ້ວ ບ່າວຕູນກໍໄດ້ ຫາຍໃຈບໍ່ເຕັມຮ້ອຍ. ມັນຕັນຫຼັງ ບ່າວຕູນຫາຍໃຈບໍ່ອອກ. ເອົາ ຫຼາຍຜູ້ຫຼາຍຄົນເພິ່ນກໍເປັນຫ່ວງເປັນໃຍພີ່ນ້ອງເອີຍ ກະດູແລສຸຂະພາບນຳເດີ ບ່າວຕູນເດີ ວ່າຊັ້ນເນາະ. ຂອບບຸນຂອບຄຸນຫຼາຍໆ ທີ່ສົ່ງກຳລັງແຮງໃຈໃຫ້ກັບບ່າວຕູນໂດຍຕະຫຼອດມາເນາະ. ໄປ ດຽວໄປເບິ່ງນຳກັນ. ພີ່ນ້ອງເພິ່ນກໍ ໂອ້ຍ ເປັນຫ່ວງນຳນ້ອງກຶ ດ້ວຍຄວາມຫວັງດີວ່າຊັ້ນເນາະ. ກະເລື່ອງຄວາມຮັກຄວາມມັກ ກະນ້ອງເພິ່ນກໍເປັນຜູ້ສາວ ທາງນ້ອງເພິ່ນກໍເປັນຜູ້ບ່າວ ອັນນີ້ກໍບໍ່ຕິດອກເລື່ອງນີ້ກະພີ່ນ້ອງເນາະ. ແຕ່ວ່າກໍຢາກໃຫ້ເບິ່ງນິໄສໃຈຄໍກັນໄປກ່ອນວ່າຊັ້ນຊະເນາະ. ເພາະວ່າເຮົາກໍບໍ່ຮູ້ໃຈເພິ່ນວ່າເປັນຄົນແບບໃດ ນິໄສໃຈຄໍທາງນ້ອງເພິ່ນກະບໍ່ຮູ້ນ້ອງກຶເປັນແບບໃດຫັ້ນນະ. ເພາະສະນັ້ນແລ້ວກະຊິມັກເຊົາຊິມັກ ໃຫ້ເບິ່ງກັນນານພີ່ນ້ອງເອີຍ. ເວລາເປັນການພິສູດຄືວ່າແຫຼະເນາະ ຄົນເຮົາ. ໂອ້ ພີ່ນ້ອງເອີຍ ອັນ ພາກັນຫຼັນພາກັນໄຖຢູ່ພຸ້ນແຫຼະ. ຢືນຄຸຍກັນຫຍັງເດ້ເນາະ. ເບິ່ງກ່ອນພີ່ນ້ອງເອີຍ. ພຸ້ນແຫຼະ ແລ້ວທົ່ວບໍດີແລ້ວ ມັນເກັບໄມ້ເກັບຕອກ ຫັກໄມ້ຫັກຕອກອອກຈາກໄຮ່ນົງໄຮ່ນາເນາະ ແລ້ວຈັ່ງຄ່ອຍວ່າກັນພີ່ນ້ອງ. ເບິ່ງບ່າວຕູນຊູມເບິ່ງກ່ອນ. ພຸ້ນ ພຸ້ນ. ມາແລ້ວ ມາແລ້ວ. ບ່າວຕູນຍັງຊິບໍ່ຟ້າວເຂົ້າດອກພີ່ນ້ອງ ຢ້ານວ່າເພິ່ນອາຍ. ເຫັນແລ້ວ ຍິ້ມເປີຍໆເດ້ເພິ່ນວ່າ. ໄປ ຖືວ່າທາງນີ້ແມ່ນຮອດນີ້ພີ່ນ້ອງ. ໃຈເຢັນເດີ ຄືເດີ. ເພິ່ນແລ້ວ. ບໍ່ຕູນຊູມເອົາພີ່ນ້ອງ. ເພິ່ນແລ້ວ ແລກເຟສແລກລາຍກັນພຸ້ນແລ້ວເພິ່ນ. ແຂ້ວເພິ່ນ ໂອ້ຍເນາະ. ຖືວ່າເປີດມາທາງນີ້ອີກ ບໍ່ແມ່ນຄົບແລ້ວບໍ່ພີ່ນ້ອງ ຫຼືວ່າຈັ່ງໃດ? ພຸ້ນອອກພີ້ ເຂົ້າໄປໃຫ້ ຕໍ່ຈາກນີ້ສອງເນາະ ໜຶ່ງ ສອງ ສາມ ສີ່ ສີ່ໄຮ່ທາງນີ້. ນີ້ ຖືໄຮ່ສຸດທ້າຍບໍ່ນີ້ອ້າຍ? ໄຮ່ສຸດທ້າຍແລ້ວມັນຈົບແລ້ວບັດນີ້ເນາະ. ແຕ່ງຄັນມັນພີ່ນ້ອງ. ໄປ ບໍ່ຕູນຍ່າງເລາະເບິ່ງພີ້ກ່ອນ. ຕົງນີ້ຈະເປັນຫຼັກແຫຼນເພິ່ນ. ອຶບ ອຶ້ງຕຶ້ງເລີຍບາດນີ້. ຄັກກະດີນີ້. ຮອດແຫຼນທາງນີ້. ພໍດີລະພີ່ນ້ອງເອີຍ ເປີະຊ່ຳນີ້ລະ ປະມານນີ້ເນາະ. ມີແຕ່ລະວັງຢູ່ໝ່ອງນີ້ບາດນີ້ ຄັນຄູຂາດນີ້ພໍແຫ້ງແຫຼະ ແຕ່ກໍຊິຍາກຢູ່ດອກເນາະ ເພາະວ່າມັນໃຫຍ່ ຕິດແຫຼນພໍດີທາງນີ້. ຄັກແຫຼະ ຄັກແຫຼະພີ່ນ້ອງເອີຍ. ໂອ້ ທາງນີ້ກໍຈຳແຫຼນ. ຕອນນັ້ນກໍຄຸງຮອດພຸ້ນ. ອຶບ ໂອ້ຍ. ຄັນໄຮ່ຄັນນາ ຍາວລົງມານີ້. ໂອ້ຍ ຍ່າງຍາກແທ້ບາດນີ້ພີ່ນ້ອງເອີຍ. ອຶບ. ເອົາສຸດຢູ່ນີ້. ຝັ່ງທາງນັ້ນກໍຕົກເດືອນ 6 ມາກໍແມ່ນເພິ່ນຖາງເຮັດໄຮ່ເຮັດສວນກໍໄດ້ພີ່ນ້ອງເອີຍ. ສວນໂຕນີ້ໄປຮອດຫັ້ນຂ້າງທາງເດ້ ຊິປຸກຖຽງກໍໄດ້ ແລ້ວແຕ່ເພິ່ນຊິເຮັດແບບໃດເນາະ. ໂອ້ ທາງນີ້ສີ່ ເບິ່ງ ບ່າວຕູນຊິເບິ່ງເພິ່ນກ່ອນ ຊິເຮັດຈັ່ງໃດ. ແລ້ວກໍຊິລັນທາງນັ້ນຂຶ້ນອີກກໍໄດ້ນະພີ່ນ້ອງ ແມ່ນເປັນຄັນເປັນຄັນໄປ. ຈົບເບັດເສັດງານນີ້ກໍແມ່ນຕຽມຈ່າຍເງິນແລ້ວພີ່ນ້ອງເອີຍເນາະ ຖືວ່າຫຼາຍເຕີບແລ້ວ ປະມານເທົ່າໃດລະພີ່ນ້ອງ 30 ລ້ານນີ້ແຫຼະ ລາວໆນີ້. ຖືວ່າທາງເທິງນີ້ແມ່ນປະ ຕາມເບິ່ງ ຕົງທີ່ວ່າອັນລັນບຸກເບີກອອກ ເອົາຫຍ້າເອົາຕອງອອກນະ ຊິປະແຫຼະ. ບໍ່ຮູ້ວ່າທາງອ້າຍລາວກັບລຸງເຮີມເພິ່ນຄຸຍກັນຈັ່ງໃດພີ່ນ້ອງເອີຍເນາະ ຊິຄິດເງິນບໍ່ ຫຼືເພິ່ນບໍ່ຄິດ ເຮົາກໍຍັງບໍ່ຮູ້ເນາະ. ເພາະສະນັ້ນແລ້ວແຫຼະ ເຮົາກະຍັງບໍ່ນັ້ນພີ່ນ້ອງເອີຍ. ຖ້າວ່າເພິ່ນບໍ່ຄິດກະສາທຸແຫຼະເນາະ. ກະຖືວ່າທາງອ້າຍເພິ່ນກະຊ່ອຍ ທາງອ້າຍເພິ່ນກະຊ່ອຍເທົ່ານັ້ນແຫຼະ. ຖ້າວ່າເພິ່ນຄິດນີ້ກະແພງໄດ້ ຊິຫາເງິນໃສມາຈ່າຍເພິ່ນເນາະ. ເບິ່ງກະຄືຊິບໍ່ຄິດນະ ບ່າວຕູນເບິ່ງຄືບໍ່ເຫັນລາວວ່າແນວໃດຫັ້ນນະ. ນອນແດດພີ່ນ້ອງເອີຍ ບ່າວຕູນຢືນຢູ່ແຄມຮົ່ມພີ້ແຫຼະ ສາດເອົາມຸມໄກໆ ໃຫ້ພີ່ນ້ອງໄດ້ເບິ່ງໄດ້ຮັບຊົມນຳກັນເນາະ ອີກສັກຄັ້ງໜຶ່ງເດີພີ່ນ້ອງເດີ. ນີ້ແຫຼະ ບັດນີ້ມີແຕ່ວ່າແລ້ວທົ່ວບໍ່ດີເນາະ ກະແມ່ນເກັບອອກ ຫັກໄມ້ຫັກຕອກເນາະ ຊີ້ປະງຸງປະງາງ ຊີ້ກະໂຫຼກະເດຢູ່ຕາມຄັນໄຮ່ໄຮ່ນາເນາະ ວ່າມັນແບບໃດ ຕໍນ້ອຍຕໍໃຫຍ່ ຫັກໄມ້ຫັກຕອກນີ້ແຫຼະ ເອົາອອກກອງໄວ້ພີ່ນ້ອງ. ຮອດຍາມເດືອນ 6 ຕົກກ້າມາແລ້ວກະ ມັນຈັ່ງຊິສຳບາຍຫັ້ນນະ ເວລາລຳໄຮ່ລຳນາ ຍ່າງຕາມຄັນໄຮ່ໄຕ່ຄັນນາ ໄມ້ຈັ່ງບໍ່ແທງຕີນເນາະ. ເພາະສະນັ້ນແລ້ວ ແລ້ວກະເຮົາກະເກັບອອກ ວ່າຊັ້ນຊະ ເກັບອອກໃຫ້ມັນທຳຄວາມສະອາດມັນຫັ້ນແຫຼະພີ່ນ້ອງເອີຍເນາະ. ດີໃຈນຳທາງບ່າວຕູນກໍໄດ້ ທີ່ນ້ອງເພິ່ນໄດ້ໄຮ່ນາ ຫຼືວ່າໄດ້ນາເປັນຂອງເຈົ້າຂອງຫັ້ນນະພີ່ນ້ອງເນາະ. ເຊິ່ງນ້ອງເພິ່ນກໍບໍ່ເຄີຍຄິດເຄີຍຝັນວ່າຈະມີໄຮ່ມີນາເປັນຂອງເຈົ້າຂອງແບບຊີ້ວ່າຊັ້ນເນາະ. ກໍເຫັນແຕ່ໝູ່ຄູ່ ຫຼືວ່າຄົນອື່ນເພິ່ນມີໄຮ່ມີນາເຮັດກັນ ແລ້ວກະໄດ້ເຂົ້າໄດ້ນ້ຳສະອອນວ່າຊັ້ນເນາະ. ເພິ່ນນະມີແຕ່ປູກເຂົ້າໄຮ່ພີ່ນ້ອງເອີຍ. ຖາມວ່າໄດ້ຫຼາຍບໍ່ ກະແຕ່ລະປີກະຄືເຫັນລະ ລ່າສຸດນີ້ກະປີລ່າສຸດນີ້ກະແມ່ນໄດ້ເຂົ້າຫ້າກະສອບພີ່ນ້ອງເອີຍ ຫ້າເປົາ ເຂົ້າເປືອກເນາະ ກະໝຸ່ນເກັບກ່ຽວ ຫຼືວ່າກ່ຽວຢູ່ບໍລິເວນແຖວນີ້ແຫຼະພີ່ນ້ອງເອີຍ. ໝ່ອງນັ້ນກໍຊິເປັນຖຽງເພິ່ນ ແລ້ວກໍປ່າຫຍ້າ ພີ່ນ້ອງອາດຊິເຫັນຢູ່ດອກ ແຕ່ພີ່ນ້ອງຜູ້ເພິ່ນຕິດຕາມຕັ້ງແຕ່ຕົ້ນເນາະ ວ່າເປັນແບບໃດນານ້ອງເພິ່ນ ບໍລິເວນ ບ່າວຕູນກໍເວົ້າໄປແຫຼະ ບໍລິເວນນັ້ນເນາະ ມີແຕ່ຫຍ້າແຕ່ຕອງ ມີແຕ່ໜາມຄວາຍງູພີ່ນ້ອງເອີຍ. ເຕັມຢູ່ ອັນນີ້ມັນກໍບໍ່ພໍຊິໄລ່ຫັ້ນນະພີ່ນ້ອງເນາະ. ເອົາ ບ່າວຕູນວ່າ 10 ປາຍໄຮ່ນີ້ກໍມີແຕ່ໄຮ່ໃຫຍ່ໆນີ້ກໍ ປາດໂທ້ ບໍ່ແມ່ນໜ້ອຍລະ ຖ້າຫາກວ່າເຮັດດີໆເນາະ ເຂົ້າງາມນີ້ຮັບຮອງເລີຍ ບ່າວຕູນວ່າ ໂອ້ ໄຮ່ 20 ຄູນ 30 ພຸ້ນປະຈັກນີ້ ເບິ່ງນີ້ ໄຮ່ມີໄຮ່ໃຫຍ່ ໄຮ່ໜຶ່ງບໍ່ຕ່ຳກວ່າ 30 40 ມັດກ້ານີ້ ແຕ່ລະໄຮ່ນີ້ ເບິດບໍ່ແມ່ນໜ້ອຍໄດ໋ນີ້ນະເນາະ. ເອົາ ບ່າວຕູນຂໍອະນຸຍາດເບິ່ງຢູ່ມຸມນີ້ກ່ອນພີ່ນ້ອງເອີຍ. ຢູ່ຄັນຄູສູງໆ ນີ້ກໍຊິເປັນຖຽງເຂົາເຈົ້າເນາະ ຝັ່ງນັ້ນເປັນດິນເຂົາ ລັກແລ່ນລົງໄປຫັ້ນ ເລາະ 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 ເລາະລົງໄປຫັ້ນ ພຸ້ນ ພຸ້ນ ຊັດໃສ່ກົກໄມ້ໃຫຍ່ພຸ້ນ ແລ້ວກໍຍາວຂຶ້ນພຸ້ນລະ ພຸ້ນລະ ໂອ້ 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 ພີ່ນ້ອງເອີຍ. ໂອ້ ລົດບ່າວຕູນຈອດຢູ່ພຸ້ນ ພຸ້ນແຫຼະ ໝ່ອງລົດອ້າຍລາວຈອດຢູ່ພຸ້ນ ມັນນັ້ນເປັນຫຼັກແລ່ນອີກຈຸດໜຶ່ງ ຍາວເຂົ້າປ່າຕົ້ນໄມ້ມຸມນັ້ນອີກຈຸດໜຶ່ງເນາະ. ຕັ້ງແຕ່ພໍ່ນ້ອງເພິ່ນ ພໍ່ເກົ່າຂອງເພິ່ນນະ ທາງບຸກເບີກເອົາແຕ່ພຸ້ນແຫຼະເນາະ ກໍຖືວ່າກວ້າງເຕີບພີ່ນ້ອງ. ພໍ່ຕູ້ລາວກໍເບິ່ງກໍເບິ່ງກໍດີແດ່ ພໍ່ຕູ້ລາວກໍຍາມວ່າງໆກໍຫາເກັບດຶງເງິນຫັກໄມ້ຫັກຕອກນຳກໍໄຄຢູ່ ພໍ່ຕູ້ເອີຍ. ພໍ່ລ້ຽງນ້ອງພອນ ພໍ່ນ້າ ນີ້ຍາມເພິ່ນແລ້ວຊິໄດ້ເກັບໄປນຳນີ້ ແຕ່ລະໄຮ່ ບັດຍາມເດືອນ 6 ລົງມາ ຝົນຕົກໃສ່ມັນແຈບແລ້ວ ເຮົາຊິດຶງອອກຍາກ. ອັນນີ້ພວມຊ່ຳນີ້ແຫຼະ ດຶງອອກມັນງ່າຍພີ່ນ້ອງ ດຶງມາກອງໄວ້ ກອງໄວ້ຢູ່ໄຮ່ນານີ້ ກະຈູດໃຫ້ມັນເປັນຝຸ່ນໃສ່ໄຮ່ນາ. ໂອ້ຍ ງາມໂພດ. ພໍດີທາງລຸງເຮີມກໍໄດ້ຈ່າຍເປັນທີ່ຮຽບຮ້ອຍພີ່ນ້ອງເອີຍເນາະ. ແນ່ ບໍ່ໄຫວຕິ ບາດນີ້ຮ້ອນແດດຕິເຈົ້າ. ບອກແລ້ວ ໝ່ອງໃດມັນຮົ່ມບໍ່ມາຢູ່ ຄັນມັນຮ້ອນລະມາຢູ່ຮົ່ມໂລດ ຄັນມັນຮ້ອນຫັ້ນນະ. ມັນເລີ່ມຊິບໍ່ມີຮົ່ມມີເງົາແລ້ວເດ້ບາດນີ້ເດີ. ຕົ້ນນີ້ອອກໄປແລ້ວຫວາ? ຮະ? ຕົ້ນນີ້ອອກແລ້ວເດ້. ຕົ້ນນີ້ມັນອອກຮຽບຮ້ອຍແລ້ວ ກໍມັນນີ້. ເອົາ ສະບາຍດີເດີນ້ອງເດີ. ສະບາຍດີ ສະບາຍດີ. ຄືວ່າໄຮ່ນີ້ເປັນໄຮ່ສຸດທ້າຍເນາະ? ແມ່ນ. ຮຽບຮ້ອຍແລ້ວບາດນີ້. ແລ້ວນີ້ໄປທາງໃດຕໍ່ບາດນີ້? ນາແກ. ໄປບ້ານນາແກ. ນາແກທາງໃດເຮີ້ຍ? ເຂົ້າໃນນີ້ບໍ່? ຢູ່ແຕ່ທາງລູກຂ້າງຊິໂນໄໝ. ແຕ່ຂາຍກ່ອງພັນໜຶ່ງສັນ. ບໍ່? ເອົາ ກະມີແຕ່ວ່າແລ້ວນີ້ກະແມ່ນຊິຂຶ້ນທາງພຸ້ນແຫຼະ ທາງເຊໂປນເມືອງນອງພຸ້ນແຫຼະນີ້ເນາະ. ສ່ວນຫຼາຍຊິໄປໄຖປ່າມັນເພິ່ນບໍ່? ແຖວນັ້ນເນາະ ສ່ວນຫຼາຍເນາະ. ລົງໄປໃນນາ ໄປທາງແຖວບ້ານໂຄກ ແຖວຊິໂນພຸ້ນໄປ. ເຂດທາງນັ້ນໄດ້ເຄີຍລົງຢູ່ບໍ່ອ້າຍ? ກໍມີວຽກກໍຊິລົງໄປຢູ່. ຫ້ວຍ ເຂົາວ່າໄດ້ລົງໄປທາງນັ້ນແລ້ວກໍມີໂອກາດກໍຊິໄດ້ຫາຫຼຸດນາເຈົ້າຂອງນີ້ນະ. ໄດ້. ຊິໄດ້ແປງນາເຈົ້າຂອງນີ້ ພໍໄດ້ຫວ່ານເຂົ້າເດືອນ 6 ປີຊິມານີ້. ບໍ່ໄດ້ມີອັນນັ້ນດອກ ແບບຊີ້ລະ ແປນເຕີດຢູ່ ມີແຕ່ແບບລັນໃຫ້ເປັນຄັນໄຮ່ ໄຕ່ຄັນນາໃຫ້ມັນພຽງຫັ້ນນະ. ເປັນໄຮ່ ເປັນໄຮ່ໄວ້. ເຮັດຄືກັນນະເອີຍ. ເຮັດຄືກັນບໍ່ ທາງເພິ່ນກະ ເພາະວ່າເຮັດອາຊີບຫຼັກໆ ກໍແມ່ນນານັ້ນແຫຼະ. ເຮັດໄຮ່ເຮັດນານັ້ນແຫຼະ ທາງເຮົາກະ ແມ່ເອົາໃຫ້ມາສະນັ້ນເນາະ. ແມ່ນ ເພາະວ່າຫາກມີແຕ່ສ່ວນຕົວເຮົານີ້ກະບໍ່ໄດ້ລົງສະໜາມນຳເພິ່ນນີ້ກະ 2 ປີແລ້ວ. ກະບໍ່ໄດ້ຢູ່ເຮັດນຳເພິ່ນ ກະມີແຕ່ໃຫ້ທາງພໍ່ລຸງກັບປ້າເພິ່ນ ລູກເມຍຫັ້ນແຫຼະເບິ່ງນຳ. ແລ້ວກະຊ່ອຍ ບໍ່ໄດ້ຊ່ອຍແຮງກະຊ່ອຍອີກທາງໜຶ່ງນະ ເຮົາກະໄດ້. ແມ່ນ ພໍໄດ້ຊ່ອຍອັນຄ່ານ້ຳເໝືອກນ້ຳມັນ ຄ່າຜົງຄ່າປຸຍເພິ່ນນັ້ນແຫຼະ ຊ່ອຍໄປແນວນັ້ນດອກ ແລ້ວແຕ່ເພິ່ນຊິແບ່ງໃຫ້. ເພິ່ນຊິໃຫ້ກິນສ່ຳໃດກະບໍ່ຕິນະ ໂຕນີ້ ບໍ່ໄດ້ເຮັດນຳເພິ່ນເດ້ ກໍມັນນີ້. ເອົາ ກະຖືວ່າຮຽບຮ້ອຍແລ້ວພີ່ນ້ອງເອີຍ ຖືວ່າປິດຈັອບແມ່ນໂຕນີ້. ລວມທັງເບິດຈັກໄຮ່ນີ້ອ້າຍ? ໜ້າຈະ 7 ບໍ່? 17 ບໍ່? ໂອ້ ສະເພາະອັນຂອງລຸງເຮີມນີ້ 14 ເນາະ. ແມ່ນ. ລຸງໜວດສາມໄຮ່ພີ່ນ້ອງ ລວມກັນເປັນ 17 ໄຮ່. ໂອ້ຍ ຖືວ່າເບິດນີ້ກໍຫຼາຍເຕີບແຫຼະ ເປັນໄຮ່ເປັນຄັນແລ້ວເດ້. ເດືອນ 6 ມານີ້ກໍ ໂອ້ຍ ລະດັບສາມ ສອງສອບແລ້ວເນາະ. ຮະ? ປູກລະດັບສອງສອບແລ້ວ ປະມານນັ້ນແຫຼະ. ດີບໍ່ດີຍັນສາມສອບພຸ້ນບໍ່ຈັກເຮົາວ່າ. ໂອ້ ໄຮ່ເນາະ ແຕ່ລະໄຮ່ເບິ່ງກວ່າມີແຕ່ໄຮ່ໃຫຍ່ໆ ບໍ່? ກໍມັນນີ້ ຄັນເປັນດີຮອດ 100 ຢູ່ນະ. ໂອ້ຍ ສຸດ ເຂົາວ່າເຮັດຄັກໆແນ່ນີ້ນະ. ໂອ້ຍ ປີທີ່ແລ້ວນີ້ ມາຮຸບເອົາໃນອັນປ່າຫຍ້ານີ້ ໄດ້ຢູ່ຫ້າສອບເບາະ. ຫ້າສອບ ຫ້າສອບເຂົ້າເປືອກຢູ່ເດ້ອ້າຍ. ກໍຍັງເວົ້າຢູ່ ໂອ້ຍ ວ່າບໍ່ແປກດອກ ມັນຊິໄປຮອດໃສວ່າ. ເອົາຊັ້ນເນາະ ກໍມີແຕ່ວ່າ ຂໍອະນຸຍາດຖາມແດ່ ອັນເທິງພຸ້ນຂຶ້ນໄປ ຕົງທີ່ວ່າຖາກຫຍ້າຖາກຕອງອອກຮອດພຸ້ນນັ້ນ ທັງອ້າຍລົມກັບທັງລຸງເຮີມວ່າຈັ່ງໃດຊະ? ບໍ່ໄດ້ໄລ່ນຳເພິ່ນດອກ. ໂອ້ ກໍເດີນແລ້ວກໍມັນ ເພິ່ນເຮັດເທແລ້ວກໍນຳເລັກນຳນ້ອຍ ປະບໍ່ໃຫ້. ໂອ້ຍ ຂອບໃຈຫຼາຍໆເດີ ຂອບໃຈຫຼາຍໆເນາະ. ຊົດຊ່ອຍກັນ ງ່າຍໆ ລາວກໍບໍ່ໄດ້ຄິດ ພີ່ນ້ອງເອີຍ. ສ່ວນໂຕເທິງຜູ້ທີ່ວ່າບຸກເບີກອອກໄປພຸ້ນເນາະ ແລ້ວກໍມາຕື່ມທາງນີ້ ທາງອ້າຍລາວກໍປະທາງນັ້ນ ກໍບໍ່ໄດ້ໄລ່ຊ້ຳ. ວ່າແຕ່ວ່ານັ້ນກໍຫຼາຍໄຮ່ເຕີບເດ້ນ້ອຍເນາະ ແຕ່ວ່າຫຼັນກໍພຸ້ນເນາະ ປະມານຫ້າຫົກໄຮ່ພຸ້ນເດ້ເນາະ. ໂອ້ ຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງເນາະ ຊ່ອຍກັນພີ່ນ້ອງເອີຍ. ຕູ້ເອີຍ ຕູ້ ບໍ່ໄດ້ຍິນຊ້ຳ. ຕູ້ເອີຍ ມານີ້ນະກວ່າ. ເຫັນໃຈເຮົາແມ່ເພິ່ນແຫຼະ ເພິ່ນມັກໂຕນີ້ຄັກ. ໂດຍ ບໍ່ ຫາກຄັກໂຕນີ້ ເຮົາກໍວ່າຊົງຊິງາມ ງາມກວ່າທາງພຸ້ນຢູ່ໄດ໋. ແມ່ນ ເພາະວ່າມັນ ດິນມັນກໍຊິແຕກຕ່າງກັນຫັ້ນນະ. ເບິ່ງໂລດ ຊົງຊິນ້ຳຂັງຢູ່. ຄຳບ້ານເຮົາກໍເປັນນາໄຮ່ນາທາມວ່າຊັ້ນຊະ. ແຕ່ວ່າຫຍັບໄປຮອດພຸ້ນອີກແຮງຄັກແລ້ວນະ. ຟາກທາງນັ້ນນະ ເປັນດິນເຂົາເຈົ້າລາວ. ເນາະ ແພ້ຄຽນຫົວຄັກແທ້ໆ. ສະບາຍດີ ສະບາຍດີ. ຜົມປົກຕາ ຜົມປົກຕາ. ແມ່ນ ໂອ້ຍ ຕັດຊະນະ. ຍາກຫຼາຍກໍໄດ້ຕັດອອກໂລດ. ເອົາ ກໍຖືວ່າແລ້ວແລ້ວ ບາດນີ້ກໍມີແຕ່ວ່າ ນັ້ນແຫຼະ ເລາະເບິ່ງຕາມຄັນໄຮ່ໄຕ່ຄັນນານີ້ກໍນີ້ເດີ ແນະນຳໃຫ້ພວກຮາກໄມ້ຮາກຕອກນີ້ ດຶງອອກໄວ້ ກອງໄວ້ ຮອດຍາມເດືອນ 5 ເດືອນ 6 ຝົນຕົກໃສ່ມັນແຈບ ເພິ່ນດຶງຍາກໄດ໋. ຕົກແຕ່ງແປງເອົາບາດນີ້ ເພິ່ນໄດ້ປັບແຕ່ງໃຫ້ແຫຼະ ຖອນອອກໄປນຳ ເກັບກອງໄວ້ໃນໄຮ່ນານີ້ໃຫ້ມັນແຫ້ງ ແລ້ວກໍຈູດ ແຕ່ລະໄຮ່ແຕ່ລະຄັນ ໝ່ອງໃດມັນມີຕໍແລ້ວກໍຮຸບໄປໃສ່ ຈູດໄປນຳ ໃຫ້ມັນແປນ. ແມ່ນຫຍັງດອກ ບັດຍາມເດືອນ 6 ມາພັດຍ້ອນລົງໃສ່ ກໍຄືຈັ່ງວ່າມີແຕ່ໄມ້ຕຳມືຕຳຕີນແທ້ວ່າໄດ້ຫະ. ດຶງອອກນຳນີ້ຊິ ກະໂລກະເລນຳເນາະອ້າຍ. ເອົາທໍ່ໃສ່ ທໍ່ເນາະ. ອັນນີ້ພໍ່ເຮົາໄປຫາເພິ່ນປ່ອຍ ປ່ອຍແຄ່ນັ້ນບໍ່ ແມ່ນ ຕ້ອງເຈື່ອນລົງ ແມ່ນ ຕ້ອງຝັງທໍ່ຈັບເຈືອ. ເວລາອັນນ້ຳມັນຫ້ວຍໜ້າຝົນເນາະ ຄັນໄດ້ຕົກແລ້ວບໍ່ໄດ້ຢຸດບໍ່ໄດ້ຢ່ອນໄດ໋. ໜ້າເພິ່ນກໍເປັນໜ້າຄັນໄດເດ້ ໂຕນກໍຫຼາຍເນາະ. ແມ່ນ. ວາງທໍ່ໃສ່ໂລດ ໃຫ້ໄຫຼບໍ່ມີ ຄັນມີນ້ຳຢູ່ໄຮ່ເທິງນີ້ກໍໄຫຼລົງມາໂລດບາດນີ້. ຄັກຢູ່. ຝັ່ງທາງນັ້ນກໍແມ່ນຮອດຍາມນັ້ນກໍປູກເຂົ້າໄຮ່ຊະນຳ. ໂຕເພິ່ນແປນນັ້ນ ທັງດຳນາທາງນີ້ໄປປູກທາງນັ້ນ ຕື່ມກັນ. ປຸກຖຽງຊິປຸກຢູ່ໃສນີ້? ໝ່ອງເກົ່າ. ມັນໃກ້ນ້ຳບໍ່? ເອົາຫຍັບໄປໃນໜ້ອຍໜຶ່ງອະເນາະ. ໝ່ອງທີ່ວ່າບໍ່ມີໄຮ່ນາເນາະ. ຮະ? ກອງອັນນີ້ຈຸແລ້ວປູກອັນໝາກຟັກໝາກອຶ ແມ່ນ ໄດ້ ແມ່ນ ງາມແນວນັ້ນນະ. ໄມ້ຄັກ ດຽວລໍໃຫ້ມັນແຫ້ງຈັກໜ້ອຍ ແລ້ວຈູດແລ້ວກໍບໍ່ໄດ້ເຫຼືອແລ້ວຊ່ຳນີ້. ນີ້ກໍຊິທ່ຽງແລ້ວເດ້ພີ່ນ້ອງເອີຍເນາະ. ໄດ້ຫຍັງເດ້ສູ່ທາງອ້າຍເພິ່ນກິນ ກັບເຂົ້າກັບນ້ຳ. ວ່າເມືອຂ້າໄກ່ຕົ້ມເປັນຫຍັງຈະໄປ ເຮັດໄດ້ສະຫຼອງແລ້ວໄຮ່ແລ້ວນານີ້. ຕຳ ຫາ ກະດູກຫຍັງນະ? ເພິ່ນມາຂາຍແມ່ນບໍ່? ຫາຕຳບັກຫຸ່ງບັກຮອຍແລ້ວມາສູ່ກັນອ້າຍເພິ່ນກິນເນາະ. ຄືເມືອຕຽມໄວ້ແລ້ວບໍ່? ເມືອແລ້ວບໍ່? ຕຽມກັບເຂົ້າກັບນ້ຳໄວ້ຫັ້ນແຫຼະເຮີ້ຍເນາະ ຊິທ່ຽງແລ້ວເດ້ ເຮັດຈັ່ງໃດຊັ້ນ? ບໍ່ຈັກກັນໜ້າໄປ ຮະ? ບໍ່ຄັບ ຈັກຂ້າງໜ້າໄປ. ເອົາ ມີແຕ່ວ່າໃຫ້ແປງຕົວນີ້ແລ້ວ ແລ້ວກໍແມ່ນຊິໄດ້ເມືອລະບາດນີ້ພີ່ນ້ອງເອີຍ. ຕຽມໄວ້ໂລດເຂົ້າປູກເຈົ້ານັ້ນເດີຕູ້ເດີ ຈັກສາມສີ່ສອບນີ້. ໂອ້ຍ ພໍດີນີ້ ແຕ່ລະໄຮ່ນີ້ບໍ່ຕ່ຳກວ່າ 30-40 ມັດກ້າພຸ້ນຈັກນີ້ ຄຳບໍ່ກົວ. ໄຮ່ໃຫຍ່ຊ້ຳ ແຮງເວົ້າໜັກ 200 ມັດພຸ້ນ. ແມ່ນ. ໂອ້ຍ ບໍ່ຮອດພຸ້ນຫຼອກ. ໂອ້ຍ ເຫັນວ່າກັນແຫຼະເຈົ້າກະ 20 ຄູນ 30 ຊິຮອດ 200 ມັດບໍ່? ບໍ່ຮອດ ເນາະ. ເຫັນວ່າກະບໍ່ວ່າຊິລຳທີ່ປານນັ້ນປະຕູ. ຢາກຈະມີມັດໜຶ່ງ ມັດໜຶ່ງ ສີ່ມັດນີ້ ລວມກັນນີ້ບໍ່ເກີນ 10 ດອກນະ. ປະມານ 20 30 ນີ້ແຫຼະ. ເອົາ ຢູ່ລາວໆນີ້ແຫຼະ. ໄຮ່ໜຶ່ງນະ. ໂອ້ຍ 100 ມັດຕິ. ນີ້ ມັດເຂົ້າຄູ່ມື້ນີ້ບໍ່ໄດ້ໃຫຍ່ໃດ ມັດກ້າໃດ. ແມ່ນ. ບໍ່ວ່າຊິເອົາອັນກຳໜຶ່ງກໍເຮັດມັດໜຶ່ງ ບໍ່ແມ່ນຕິເນາະ. ເຂົາແນວນັ້ນນະ ເຊື່ອນະ. ຄັນກຳໜຶ່ງມັດໜຶ່ງແລ້ວຮອດ 100 ແທ້ ເນາະ. ແມ່ນ. ກຳນີ້ໜຶ່ງ 200 ແທ້ ບໍ່ໄດ້ໃຫຍ່ໃດ. ໂອ້ ໄຮ່ນາຊ່ຳນີ້ 200 ມັດກ້ານີ້ກໍມັນບໍ່ແມ່ນແລ້ວເຮົາວ່າ. ໂອ້ຍ ເວົ້າແຕ່ຢູ່ຫົວແຕ່ເດ້ຕູ້ເອີຍ. ເວົ້າໄປແລ້ວບາດນີ້ເຈົ້າກໍໄດ້ ບໍ່ວ່າເຫັນວ່າກັນເນາະ ຊິປານນັ້ນບໍ່? ເອົາແບບພໍດີອຸ້ມນີ້ແຫຼະ. ກໍພໍດີອຸ້ມນີ້ແຫຼະ ກໍບໍ່ຮອດດອກເຮົາວ່າ. ບໍ່ໄດ້ຮອດ 10 ແຖວຈຸ່ມໄດ້. ໂອ້ຍ ເວົ້າໄປແລ້ວບາດນີ້. ມີກະຢູ່ບ້ານໄປ ມັດ 200 ກໍຄືໄປທຳແຂງນີ້. ບໍ່ ຖາມແດ່ ຊ່ຳຢູ່ບໍ່ຕົ້ນໄມ້ອັນນີ້? ຊ່ຳນັ້ນແຫຼະ. ຊ່ຳນີ້? ແມ່ນ. ໂອ້ຍ ມັນບໍ່ໄດ້ເອີ້ນມັດເດ້ຕູ້ເອີຍນະ. ນີ້ໜ້ອຍໜຶ່ງ ກຳໜຶ່ງອັນນັ້ນນັ້ນ. ໂອ້ຍ ເຫັນວ່າກໍເນາະ ເຈົ້າກໍໄດ້ ຈັ່ງພໍຫັ້ນແຫຼະ ເຊື່ອຢູ່ຄຳເວົ້ານັ້ນນະເນາະ. ນ້ອຍໆໜຶ່ງ ມັນບໍ່ເອີ້ນມັດນັ້ນນະ ມັດມັນກໍໃຫຍ່ກວ່ານີ້ເບາະ. ເອົາຄັກໆ ມັດລະ 3000. ມັດ 3000 ກໍຊ່ຳນີ້ ຮະ ຊ່ຳປີແຂ່ງ. ແຖວພີ້ເຂົາມີແຕ່ເຮັດຊ່ຳນີ້ບໍ່ຕຸ? ແມ່ນ. ຕາຍເນາະ ບໍ່ແລ້ວກໍພໍໄປຫາຮັບຈ້າງລົກກ້າຢູ່ໃດ. ໝົດຊ່ຳຫົວນີ້ ເຂົາຈ້າງແລ້ວໝົດ 3000. ຊ່ຳຫົວຍັງວ່ານ້ອຍຢູ່ເດ້ຕູ້ເອີຍ ແຖວທາງບ້ານເຮົາລຳນະ. ໂອ້ຍ ເຂົາຈ້າງແລ້ວແຕ່ລະ ໃຫຍ່ດີໃດ໋ ຜູ້ອຸ້ມແບບລຸ້ນແບບວ່າ ສອກ ເຂົາມັດໄດ້ຊ່ຳນີ້. ອັນເຂົາມັດ ອັນເປັນໄມ້ຕອກມັນນະ. ໂອ້ຍ ຊ່ຳຫວີແຂ້ງອັນນັ້ນ ຊ່ຳຫວີ ຄົນມັນອາຈານເນາະ. ເຂົາວ່າຈັ່ງຊັ້ນ ຊ່ຳຫວີແຂ້ງນະ ເພິ່ນກຳໜຶ່ງໄດ້ຕູ້ເອີຍນະ. ໂອ້ຍ ກຳຈັ່ງຊັ້ນ ດຽວມາຈ້າງເຮົາເດີ ດຽວເຮົາຊິມາລົກຊ່ວງເດືອນ 6 ນີ້. ມັດ 3000 ຊ່ຳຫວີແຂ້ງນີ້ລາວວ່າ ວ່າດອກ ເຫັນວ່າກັນເນາະ ນ້ອຍໂພດ ມັນກໍຂາດທຶນເຮົາແຫຼະ ຈ້າງຊ່ຳນະ. ບິດແຕ່ບ່ອນ ບໍ່ດຳນາ ບໍ່ໄຫວ ລົກກາໄດ້ແທ້ແນ່. ມື້ໜຶ່ງ 200-300 200-300 ແສນແຫຼະເຂົາໄດ້. ເຊື່ອຢູ່ ຄຳມັດຊ່ຳໝີແຂ້ງນະ. ເຂົາຫາເງິນເຂົາກໍມັດນ້ອຍໆ ເວົ້າ ເງິນຄຸມງານຄືເຈົ້າມັດໃຫຍ່ເດີ ມັນກໍຫຼຸບເຊິ່ງເຂົາ ເອົາ ຮຽບຮ້ອຍ ແລ້ວລະບໍ່ນະ? ແລ້ວແລ້ວ ບາດນີ້ເກັບເຄື່ອງແລ້ວ ຫັ້ນ ສີມືໄວໂລດ. ໄປຊັ້ນ ເຮົາກະມີແຕ່ວ່າເມືອເທົ່ານັ້ນແຫຼະ. ໂຕ ໄຖອ້ອມແລ້ວເນາະ ເນາະ. ເບິ່ງ ເຮົາຍ່າງໄປເບິ່ງກ່ອນ. ນີ້ ຮ້ອງເພງອ້ອຍໄປບາດນີ້. ໂອ້ຍ ຍ່າງຍາກແທ້ເດ້ພີ່ນ້ອງເອີຍ. ນີ້ ຮຽບຮ້ອຍບາດນີ້ ຖອຍຫຼັງຂຶ້ນແລ້ວທາງນີ້. ໄຮ່ນັ່ງ ໄຮ່ໜຶ່ງນີ້ ລັດໃຫ້ລາວແດ່ໜ້ອຍໜຶ່ງລາວວ່າ. ລັນດິນອັດເຮັດກັນຄູ່ໃຫ້ແດ່ລາວວ່າ. ເພິ່ນບໍ່ໄດ້ຍິນພີ່ນ້ອງ. ໂອເຄ. ຄວັນເປັນຄວັນ. ໂອເຄ. ຮຽບຮ້ອຍພີ່ນ້ອງເອີຍ ປິດຈັອບເນາະ ນານ້ອງກຶເຮົາ. ແລ້ວສົມບູນເປັນທີ່ຮຽບຮ້ອຍ. ປຸກຖຽງກໍຊິແມ່ນໝ່ອງນີ້ແຫຼະບາດນີ້ ຕາມທີ່ລາວເວົ້າມື້ກີ້ນີ້ ຢູ່ໝ່ອງນີ້ກໍເໝາະຢູ່ພີ່ນ້ອງ. ນີ້ ພໍດີແລ້ວ ໃກ້ນ້ຳແດ່ ຂຶ້ນພຸ້ນກໍປະມານນັ້ນ ອ້ອມລົງຫັ້ນ ບ່າຍມາຖຽງນີ້ ໂອເຄເລີຍເນາະ. ໄປພີ່ນ້ອງ ທາງບ່າວຕູນກໍຖືວ່າໄດ້ພາພີ່ພານ້ອງເນາະ ອອກມາເບິ່ງ ມາຊົມນຳກັນອີກຮອບໜຶ່ງ. ຖືວ່າຄລິບນີ້ເນາະ ປິດຈັອບໃນການຫຼຸດໄຮ່ແປງນາເນາະ ນ້ອງພອນເຮົາ ຖືວ່າແລ້ວເສັດສິ້ນເປັນທີ່ຮຽບຮ້ອຍເນາະ. ກະທີ່ເຫຼືອກະແມ່ນຕົກແຕ່ງ ດຶງຮາກໄມ້ຮາກຕອກອອກ ປັບປຸງມັນຫັ້ນແຫຼະພີ່ນ້ອງເອີຍ. ໄປ ຢູ່ດີມີແຮງ ຂອບບຸນຂອບຄຸນຫຼາຍໆເດີພີ່ນ້ອງເດີ. ສຳລັບຄລິບນີ້ບ່າວຕູນລາແລ້ວ ພົບເຈີກັນຄລິບໜ້າພີ່ນ້ອງເອີຍ. ສຳບາຍດີເດີ.